ມາໃນເຮືອນກໍບໍ່ໄດ້ມີຫຍັງເລີຍເນາະ. ແມ່ນແຫຼະ ບ່າວເອີຍ ທຸກອີ່ຫຼີນີ້. ໂດຍ ຂໍອະນຸຍາດເຂົ້າໃນເຮືອນເດີ. ເຂົ້າໂລດ. ຂ້າມໄປຂ້າມມານີ້ ໂອ້ ອັນນີ້ນີ້ຄືນອນຢູ່ນີ້. ແມ່ນແຫຼະ. ລູກສາວນອນໃສຊະ ລູກສາວ? ລູກສາວກໍພາກັນນອນໃນນີ້ແຫຼະ. ກອງກັນຢູ່ນີ້ເລີຍ. ກອງຢູ່ນີ້ແຫຼະ. ລູກຊາຍກໍເປັນບ່າວແຫຼະ ເຂົ້ານອນໃນພຸ້ນບໍ່ ລູກຊາຍ ຫຼືວ່ານອນນຳກັນ? ນອນນຳກັນນີ້ ລູກຊາຍກະ. ລູກສາວກໍຊິເປັນສາວແຫຼະ. ແມ່ນແຫຼະ. ອັນດຳໆນີ້ມັນເປັນສາເຫດຍ້ອນຫຍັງເອີຍ ມັນຄືດຳ? ຄວັນໄຟເດ້. ຂີ້ຂະເໝົາ. ແມ່ນແຫຼະ. ຂີ້ຂະເໝົາມັນຄວັນຂຶ້ນມາ. ແມ່ນແລ້ວ. ແບບວ່າໄມ້ຕອກທີ່ເກັບມາ ທີ່ວ່າອັນທີ່ອັນນີ້ນະ ຄືເສົາອີ່ຫຍັງ ເຮົາສັງເກດມັນກໍຍັງບໍ່ມີເລີຍເນາະ. ຍັງບໍ່ມີ. ອ່ະເນາະ ພີ່ນ້ອງ ເປີດຄລິບມາຕອນນີ້ກະຢູ່ບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພໍດີລຸງເຂົ້າໄປທາງກຸສຸມພະບາງເນາະ ພີ່ນ້ອງ ຫຼືວ່າທາງກຸສຸມລາດຫໍຫັ້ນແຫຼະ ພີ່ນ້ອງເອີຍ. ພໍດີມາແຕ່ບ້ານນ້ຳຄ້າງ ກະເລີຍມາບ້ານໂພນໄຮ ພີ່ນ້ອງເນາະ. ລຸງກໍເລີຍຖາມວ່າ ບ້ານນີ້ມີຜູ້ທຸກຍາກ ຫຼືວ່າຂາດແຄນເລື່ອງການເປັນຢູ່ແນວໃດເນາະ ພີ່ນ້ອງເນາະ. ເພິ່ນກໍເລີຍແນະນຳໃຫ້ລຸງມາເຂດໜຶ່ງ ທາງບ້ານໂພນໄຮແຫຼະ ພີ່ນ້ອງເອີຍ. ເພິ່ນກະດິນດອນຕອນຫຍ້າກະບໍ່ມີວ່າຊັ້ນວ່າ ແລ້ວກະອີກຢ່າງກັບທາງຜົວເພິ່ນເນາະ ພີ່ນ້ອງເນາະ ເປັນວັນນະໂລກ ຫຼືວ່າບໍ່ສະບາຍຫັ້ນແຫຼະ ພີ່ນ້ອງເອີຍ. ກໍເລີຍຈັ່ງໃດນະ ແບບວ່າມັນບໍ່ມີເງິນຮັກສາເນາະ ພີ່ນ້ອງເນາະ. ແລ້ວກໍເລີຍແນະນຳໃຫ້ລຸງມາສຳພາດ ຫຼືວ່າມາໝ່ອງຢູ່ໝ່ອງເຊົາ ພີ່ນ້ອງເອີຍ ຢູ່ເຮືອນຢູ່ຊານ. ມາແລ້ວກະຄືເພິ່ນວ່າຢູ່ ພີ່ນ້ອງເນາະ ກະຄືແລ້ວກະຈັ່ງໃດນະ ສັງກະສີກະສັງກະສີເກົ່າ ພີ່ນ້ອງເອີຍ. ສົງໄສຄືຊິຫຼາຍປີເຕີບແລ້ວ ປວກກິນ ບໍ່ແມ່ນຊິເບິດແລ້ວບໍ່ ເທິງຫຼັງຄາເຮືອນ. ທາງອັນວ່າແມ່ເພິ່ນເນາະ ທາງພີ່ນ້ອງຂອງເພິ່ນແນະນຳມາ ກໍເລີຍຊິເຂົ້າໄປຢ້ຽມໄປຢາມເນາະ ພີ່ນ້ອງ. ແຕ່ມາມື້ນີ້ກະລຸງກໍມາແຕ່ບ້ານນ້ຳຄ້າງ ພີ່ນ້ອງເອີຍ. ຂອງກະບໍ່ໄດ້ມີຫຼາຍເນາະ ພີ່ນ້ອງເນາະ. ເຫຼືອມາມ່າຢູ່ປະມານສັກ 10 ກວ່າຫໍ່ນີ້ແຫຼະເນາະ ພີ່ນ້ອງເນາະ. ຈັ່ງໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມາພົບມາພໍ້ກັນ ລຸງກໍພະຍາຍາມຫາເຂດໃໝ່ໆ. ມື້ນີ້ກໍບໍ່ໄດ້ລົງຄລິບລົງອັນນີ້ໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ ເບິດມື້ເລີຍ ມື້ນີ້ກໍໄດ້. ເອົ້າ ມາຊ້າໄຄກວ່າບໍ່ມາເນາະ ພີ່ນ້ອງເນາະ. ແຕ່ວ່າທີ່ຈິງແລ້ວເພິ່ນກໍບອກວ່າຢູ່ໂພນໄຮນີ້ກໍມີຫຼາຍຫຼັງເນາະ ພີ່ນ້ອງເນາະ ຫຼາຍຄອບຄົວທີ່ທຸກຍາກວ່າຊັ້ນວ່າ. ແຕ່ວ່າໝູ່ບ້ານໂພນໄຮນີ້ເປັນໝູ່ບ້ານໃຫຍ່ ລຸງກໍເຄີຍເຂົ້າມາຢູ່ ແຕ່ວ່າບໍ່ເຄີຍໄດ້ຖ່າຍເນາະ ພີ່ນ້ອງເນາະ. ອັນນີ້ເປັນຄັ້ງແລກທີ່ເຂົ້າມາ ແລະໄດ້ຖ່າຍທຳຂອງເຮືອນຊານບ້ານຊ່ອງຂອງອີ່ແມ່ເພິ່ນ. ບໍ່ຮູ້ວ່າເພິ່ນຊື່ຫຍັງ ພີ່ນ້ອງເອີຍ. ມີແຕ່ວ່າເຂົ້າໄປຖາມໄປໄຖ່ເບິ່ງເນາະ ພີ່ນ້ອງເນາະ. ຊາວບ້ານເພິ່ນກໍມາເບິ່ງຫຼາຍຂະໜາດເລີຍ ພີ່ນ້ອງເອີຍ. ໂອ້ຍ ເຫື່ອແຕກພາກໆເລີຍມື້ນີ້. ເອົ້າ ຈັກຮ້ອນນັ້ນວ່າອາກາດພໍແຮງ ມາອັນຢາກອາຍ ເຂົາເຈົ້າມາເບິ່ງນີ້ກໍພໍແຮງອີກເນາະ ພີ່ນ້ອງເນາະ. ເພິ່ນບໍ່ເຄີຍເຫັນ ຫຼືວ່າແນວໃດ ມີແຕ່ວ່າເຂົ້າໄປຖາມເພິ່ນກ່ອນເນາະ. ໂອ້ຍ ທາງທີມງານກະອອກໄປກ່ອນເນາະ ມາທາງພີ້. ມື້ນີ້ກະມີທາງບ່າວບຸນບ້ານປ່າ ແລ້ວກະມີທາງບ່າວຍາວ ແລ້ວກະລຸງໜວດ ພີ່ນ້ອງເອີຍ ສີ່ຄົນ. ແຕ່ວ່າເພິ່ນເດີນທາງອອກໄປກ່ອນເນາະ ພີ່ນ້ອງເນາະ. ລຸງເຂົ້າມາຕາມຫຼັງ ກະເລີຍຊິເຂົ້າໄປຖາມໄປໄຖ່ເພິ່ນກ່ອນເນາະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງ ໄປ. ໄປ ພີ່ນ້ອງເອີຍ ພໍດີວ່າທາງແມ່ເພິ່ນຢູ່ເຮືອນຢູ່ຊານພໍດີເນາະ. ໂອ້ຍ ວລາຝົນຕົກມາຊິຢູ່ຈັ່ງໃດລະບັດທີນີ້? ເພິ່ນເວົ້າເປັນຢູ່ບໍ່ເຈົ້າ? ເພິ່ນເວົ້າບໍ່ເປັນ. ເວົ້າບໍ່ເປັນ. ເວົ້າກັບເດັກນ້ອຍ ເວົ້າກັບຜູ້ໃຫຍ່ກໍເວົ້າບໍ່ເປັນເນາະ. ບໍ່ເປັນ. ໂອ້ ເອົາ ສະບາຍດີເດີ ສະບາຍດີອີ່ຫຼ້າ. ສະບາຍດີລູກ ສະບາຍດີລູກ. ເຈົ້າ ສະບາຍດີ. ທຸຈ້າດູ ທຸຈ້າດູ ກິນບໍ່ມາມ່ານີ້ ກິນບໍ່ມາມ່ານີ້? ເອົາບໍ່ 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 ເອົາຢູ່ບໍ່? ພັກເບົາໆນີ້. ໂດຍ ເອົາວາງມືລົງກໍໄດ້ເອື້ອຍ ຄຸຍກັນທຳມະດາ ທຳມະດາ ທຳມະຊາດເລີຍ. ໂດຍ ອັນນີ້ນີ້ ຂໍອະນຸຍາດຖາມມັນວ່າ ເອື້ອຍຊື່ຫຍັງ? ນາງ. ຊື່ນາງ. ເອື້ອຍນາງນີ້ອາໄສຢູ່ນີ້ເນາະ? ແມ່ນ. ມາຢູ່ນີ້ມາຈັກປີແລ້ວເຈົ້າ? ຂໍອະນຸຍາດຖາມແດ່. ຫຼາຍປີແລ້ວ. ອັນໜີບໄມ້ໃຫ້ແດ່ ໜີບໄມ້ໃຫ້ແດ່. ໜີບ ແລ້ວກໍໜີບເລີຍ ນັ້ນແຫຼະ. ຂໍອະນຸຍາດຖາມ ເອື້ອຍນາງເປັນຄົນພື້ນຖານບ້ານນີ້ເລີຍບໍ່? ແມ່ນແຫຼະ. ຄືເອື້ອຍປຸກເຮືອນຫຼັງນີ້ນີ້ໄດ້ຈັກປີແລ້ວ? 5 ປີ 6 ປີນີ້ແຫຼະ. 5-6 ປີແລ້ວ. ມີລູກຈັກຄົນເຈົ້າ? ຂໍອະນຸຍາດຖາມແດ່. ສາມ. ສາມຄົນ. ຜູ້ໜຶ່ງ ສອງຄົນຜູ້ຍິງ. ອໍ ອັນນີ້ ໄປແລ້ວຜູ້ເອື້ອຍຫັ້ນ. ຜູ້ໃຫຍ່ສຸດເລີຍ. ຜູ້ອ້າຍກົກເລີຍ. ອ້າຍກົກ ເພິ່ນເວົ້າບໍ່ເປັນ. ແຕ່ບໍ່ເວົ້າບໍ່ຈາ. ແບບບໍ່ໄດ້ເວົ້າກັບໃຜເລີຍ. ບໍ່ ຊ່ຳນີ້ແຫຼະເວົ້າ ເວົ້າແຕ່ຄຳໜຶ່ງ ເວົ້າແລ້ວກະແລ້ວ ຈະຖາມບໍ່ປາກອໍອີກ. ແລ້ວກໍບໍ່ເວົ້າເລີຍ. ບໍ່ເວົ້າອີກ. ຢູ່ເຮືອນນີ້ຢູ່ກັນຈັກຄົນເຈົ້າ? ຂໍອະນຸຍາດຖາມແດ່. ຫ້າຄົນ. ຫ້າຄົນ. ດິນດອນຕອນຫຍ້ານີ້ຂອງເອື້ອຍນາງບໍ່ ຫຼືວ່າຂອງໃຜນີ້? ຂອງປ້າ. ຂອງຜູ້ອື່ນ. ຂອງຜູ້ອື່ນ. ຂອງປ້າທາງຜົວ ຫຼືວ່າທາງ ທາງຜົວ. ປ້າທາງຜົວ. ແມ່ນແລ້ວ. ໂອ້ ໂດຍ ໂດຍ ໂດຍ. ອັນນີ້ອາໄສເພິ່ນຢູ່ເນາະ. ແມ່ນແລ້ວ. ປາດໂທ້ ເວລາຝົນຕົກມາຢູ່ຈັ່ງໃດເອື້ອຍນາງ? ຂໍອະນຸຍາດຖາມແດ່ເຈົ້າ. ປຽກໝົດແລ້ວ. ຮະ? ມີບ່ອນຊິຢູ່. ປຽກໝົດເລີຍ. ປຽກໝົດເລີຍຫັ້ນ. ລູກຫຼານນອນໃສຊະ ລູກຫຼານ? ນອນກໍນອນນີ້ແຫຼະລູກກະ. ອັນນີ້ນີ້ ໄມ້ຕຽມໄວ້ເຮັດເຮືອນໃໝ່ບໍ່ ຫຼືວ່າແນວໃດ? ໄດ້ເຮັດເຮືອນໃໝ່ແຫຼະ ຈັກປີໃດຊິໄດ້. ບໍ່ແຮງ. ມີຊ່ຳນີ້ບໍ່? ມີຊ່ຳນີ້ແຫຼະ ບ່າວເອີຍ. ເອົາ ເອື້ອຍນາງ ຂໍອະນຸຍາດຖາມເອື້ອຍນາງແດ່ ເອື້ອຍນາງນີ້ມີຜົວຢູ່ບໍ່? ມີ. ແລ້ວທາງອ້າຍລາວໄປໃສຊັ້ນນະ? ຈັກລາວໄປໃສ ລາວໄປຫຼິ້ນແລ້ວ. ອາຊີບຫຼັກໆເຮັດຫຍັງເອື້ອຍຢູ່ບ້ານ? ບໍ່ໄດ້ເຮັດຫຍັງ ເຮັດໄຮ່ນີ້ແຫຼະ. ເຮັດໄຮ່. ແມ່ນແຫຼະ. ນາມີບໍ່ນາ? ບໍ່ມີ ນາກໍບໍ່ມີ. ປີໜຶ່ງໄດ້ຈັກກະສອບ? ຂໍອະນຸຍາດຖາມແດ່ເຈົ້າ. ຊ່ຳ 10 ສອບນີ້ແຫຼະ ເຂົ້າ. 10 ສອບ. ແມ່ນແຫຼະ. ຢູ່ກັນລູກສາມ ຫ້າຄົນ. ແມ່ນແຫຼະ. ພໍກິນບໍ່? ບໍ່ພໍແລ້ວ. ບໍ່ພໍ. ບໍ່ພໍກິນ ໄດ້ໄປຮັບຈ້າງເຂົາອີກ. ຂໍອະນຸຍາດຖາມ ເອື້ອຍນາງນີ້ເປັນຄົນຊົນຊາດແມ່ນບໍ່? ແມ່ນແຫຼະ ຊົນຊາດລະເທິງນີ້ແຫຼະ. ເຜົ່າຕຣີນີ້ເນາະ. ແມ່ນແຫຼະ. ເວົ້າພາສາຊົນຊາດເນາະ. ແມ່ນແຫຼະ. ອໍ ແຕ່ວ່າເວົ້າລາວໄດ້ຢູ່. ເວົ້າລາວໄດ້ເນາະ. ເວົ້າກໍເວົ້າຈັກໜ້ອຍຈັກໜ້ອຍນີ້ແຫຼະ ລາວ ຈັກໜ້ອຍ. ໂອ້ ອັນນີ້ຕັ້ງປຸກຕັ້ງແຕ່ຢູ່ກັບຜົວມາບໍ່ ຫຼືວ່າຫາແຕ່ປຸກໃໝ່ຕົວນີ້ນະເອື້ອຍ? ແຕ່ຢູ່ກັບຜົວແຫຼະ ແຕ່ຢູ່ກັບຜົວ ຊີວິດເອົາກັບຜົວແຫຼະ. ຄືຄົນທາງຊົນຊາດນີ້ ສ່ວນຫຼາຍເອົາຜົວເອົາເມຍຊິມາເຮືອນຜົວເນາະ. ແມ່ນແຫຼະ. ກໍມາສູ່ ມາເຮືອນຜົວ ມາເຮືອນຜົວນີ້ ແລ້ວເຮືອນຕ່າງ. ແມ່ນແຫຼະ. ໂອ້ ໂດຍ ໂດຍ ໂດຍ. ໄຟຟ້າເອື້ອຍມີໃຊ້ຢູ່ບໍ່? ໄປຕໍ່ນຳເພິ່ນນີ້ແຫຼະ ນຳປ້າພຸ້ນແຫຼະ. ສັງກະສີກະເປັນຮອຍເບິດແຫຼະ. ຮອຍມາແລ້ວ. ຍາມຝົນຕົກຢູ່ບໍ່ໄດ້ ຊ່ຳຝົນຕົກກະ. ແຕ່ຝັ່ງນີ້ນີ້ຍັງທຳມະດາເນາະ ຝັ່ງທາງນີ້ເນາະ ມັນຊິບໍ່ນີ້ ມັນຊິຮົ່ວແຮງເນາະ ທາງເຮືອນຄົວນີ້ເນາະ. ແມ່ນແຫຼະ. ຄືນ້ອງໆກໍນອນນຳກັນນີ້? ນອນນຳກັນນີ້ແຫຼະ. ໂດຍ ໂດຍ. ຊື່ຫຍັງລະຫຼອຍເຈົ້ານະ? ບໍ່ລູກຫຼະ ເວົ້າດູລູກ ນາງມອນໃຈຫວາ ເວົ້າດູລູກ. ເວົ້າບໍ່ຄ່ອຍເກັ່ງເນາະ. ເວົ້າບໍ່ເກັ່ງ. ເວົ້າດູຫຼອຍ. ອັນຜູ້ນີ້ ຜູ້ກົກນີ້ເວົ້າບໍ່ເປັນເນາະ. ເວົ້າບໍ່ເປັນ. ຄົນທີສອງນະ ເພິ່ນບໍ່ຢູ່. ບໍ່ຢູ່ ເພິ່ນໄປ ຈັກໄປທາງໃດ ໄປຫຼິ້ນແຫຼະເອື້ອຍແມ່ນ. ອັນນີ້ນີ້ຄືຢູ່ດິນເພິ່ນເນາະເອື້ອຍເນາະ. ດິນເພິ່ນ. ບໍ່ແມ່ນແບບຄືຂອງຜົວເອື້ອຍກໍບໍ່ມີ. ບໍ່ແມ່ນ ບໍ່ມີ. ເວົ້າງ່າຍອາໄສຂອງເພິ່ນ ຂອງເພິ່ນ. ສົມມຸດວ່າຄັນມີໄມ້ມີຕອກມີຫຍັງແລ້ວ ເຮົາຊິປຸກໃສ່ໃສເຮືອນ? ປຸກ ພໍ່ເຖົ້າໃຫ້ໜ້ອຍໜຶ່ງ. ພໍ່ເຖົ້າໃຫ້? ແມ່ນ. ພໍ່ເຖົ້າໃຫ້ຢູ່ໃສ? ຢູ່ພຸ້ນແຫຼະ ເຮືອນພໍ່ເຖົ້າ. ພໍ່ເຖົ້າກໍເປັນພໍ່ໝ້າຍແຫຼະ ພໍ່ເຖົ້າກໍ ພໍ່ເຖົ້າເປັນ ພໍ່ໝ້າຍນີ້ແຫຼະ ພໍ່ໝ້າຍ ແມ່ນແຫຼະ ເມຍຕາຍປະ ແມ່ນແຫຼະ. ນ້ອງຂໍອະນຸຍາດຖາມແດ່ ໄມ້ນີ້ຫາຈັກປີແລ້ວ ມັນໄດ້ສ່ຳນີ້? ໂອ້ ຈັກເທົ່າໃດປີແລ້ວ ໂຮມເທື່ອລະສອງອັນ ສອງໂຕສາມໂຕ. ແມ່ນແຫຼະ ໄປຮັບຈ້າງເຂົາ ແລ້ວກໍໂຮມ ອັນນັ້ນແຫຼະ. ຄືເປັນຫຍັງແບບວ່າເຮົາເປັນຄົນພື້ນຖານຢູ່ບ້ານນີ້ ແຕ່ວ່າບໍ່ມີນີ້ ຄືຫຼັກໆໃນສາເຫດນີ້ ໜຶ່ງມາໂລກໄພໄຂ້ເຈັບບຽດບຽນ ຫຼືວ່າແນວໃດເອື້ອຍ? ຂໍອະນຸຍາດຖາມນະ ຄືທາງອ້າຍທາງຫຍັງຊີ້ນັ້ນ ເປັນໂລກເປັນໄພຫຍັງບໍ່? ລາວໂຊ ຜົວຂ້ອຍ ລາວໂຊ. ຄືບໍ່ສະບາຍ ຄືປ່ວຍນັ້ນແຫຼະເນາະ. ແມ່ນແຫຼະ ລາວໂຊ ລາວເຮັດວຽກບໍ່ໄດ້ ລາວຫັ້ນມີແຕ່ຜູ້ດຽວ ຂ້ອຍແຫຼະເຮັດໃຫ້ກະ. ເວົ້າງ່າຍວ່າມີແຕ່ເອື້ອຍກັບນ້ອງຜູ້ນ້ອຍນີ້. ແມ່ນແຫຼະ. ຫຼ້າຊື່ຫຍັງແດ່ລະທ້າວເຈົ້າ? ຄົນໃດ ບອກດູລອຍ. ບໍ່ ບໍ່ປາກແຫຼະ ປານໃດ ຄົນໃດ ບໍ່ປາກບໍ່ອອກ ໃຜຖາມບໍ່ປາກ. ແບບວ່າຄືເພິ່ນຄິດຢາກເວົ້າແລ້ວເພິ່ນເວົ້າບໍ່? ແມ່ນແຫຼະ ເວົ້າກໍເວົ້າຊ່ຳນີ້ແຫຼະ ຄັນຜູ້ໃຫຍ່ຖາມບໍ່ປາກ ເຈົ້າຈະຖາມໃດກໍຢ່າ ບໍ່ປາກ. ອໍ ຄັນຜູ້ນ້ອຍໆຊ່ຳນີ້ຖາມແລ້ວເວົ້ານຳ ເວົ້າແຕ່ຄຳໜຶ່ງແລ້ວກໍແລ້ວ ຈະຖາມກໍບໍ່ປາກອີກ. ເພິ່ນບົກຜ່ອງທາງຮ່າງກາຍ ພີ່ນ້ອງ ເພິ່ນບໍ່ເວົ້ານຳເນາະ ເພິ່ນບໍ່ເວົ້າ ແຕ່ສະຕິສະຕັງນີ້ໂອເຄ. ແມ່ນ ບອກ ເຮັດວຽກເຮັດງານໄດ້ ບອກກໍໄປ ບອກເຮັດວຽກ. ແຕ່ວ່າ ແຕ່ບໍ່ປາກ ຫູຫຍັງນ້ອງນີ້ໄດ້ຍິນເນາະ? ໄດ້ຍິນຢູ່. ເວລາເຮົາເອີ້ນວ່າໄປອາບນ້ຳອາບໃນ ຕັກນ້ຳຕັກໃນນີ້ໄດ້? ໄດ້ ໃຊ້ວຽກກັນໄດ້ ແຕ່ບໍ່ປາກ. ແຕ່ວ່າມັນບໍ່ໄດ້ຄືເວົ້າສື່ສານກັບຜູ້ອື່ນ. ແມ່ນ. ໂດຍ ທາງອ້າຍລາວປ່ວຍໄດ້ຈັກປີແລ້ວເອື້ອຍ? ຂໍອະນຸຍາດຖາມນີ້ກະ 2 ປີນີ້ແລ້ວ. ເປັນໂລກຫຍັງ? ແລ້ວເຂົາໄປກວດ ເພິ່ນວ່າເປັນອັນນັ້ນ ເປັນປອດອັກເສບ ເພິ່ນວ່າ. ປອດອັກເສບ. ປອດອັກເສບ ຫຼືວ່າບໍ່ແມ່ນວັນນະໂລກເນາະ? ກໍບັດນັ້ນກາຍເປັນວັນນະໂລກແລ້ວ ເປັນ ບໍ່ໄດ້ປົວລາວ ບໍ່ມີເງິນປົວລາວ. ຄືຕອນນີ້ນີ້ຄືໄປຕວດນີ້ຍັງປອດອັກເສບ ແຕ່ໄດ້ປົວແລ້ວບໍ່? ຮັກສາແລ້ວບໍ່? ບໍ່ໄດ້ຮັກສາ ເພິ່ນບໍ່ມີເງິນ. ແລ້ວຍາມນອນກາງຄືນນີ້ໄອບໍ່ເອື້ອຍ? ລາວໄອແລ້ວກາງຄືນ ໝົດຄືນລາວໄອຫັ້ນ. ໂດຍ. ອ້າວ ພີ່ນ້ອງເອີຍ ພາຍຸຊິເຂົ້າແທ້ບໍ່ລະບັດນີ້? ຕົກ ມັນຕົກເລີຍ ມັນຊິບໍ່ລະລອງເຮືອນນີ້ ເອື້ອຍອີກຊະບໍ່ລະເນາະ? ພາຍຸລົງມານີ້ ມັນຊິບໍ່ມີໝ່ອງຫຼົບຝົນພຸ້ນແຫຼະເນາະຫຼ້າເນາະ. ແມ່ນແລ້ວ. ເວລາຝົນຕົກມາ ຝົນຫົວໃສ່ຫົວຢູ່ບໍ່? ຫົວເນາະ ລອຍເນາະ. ບໍ່? ຮະ? ເວົ້າດູລະ ເຮີ້ຍ ເວົ້າແມ່ເອີຍ. ເອົານ້ຳໃສ່ຊອຍໄດ້ເສີຍ ເອົາໃສ່ຊອຍ ເອົາໃສ່ ໃສ່ ນ້ຳລາວໝົດ ໃຊ້ນ້ຳ ທຸກຢ່າງຢູ່ນຳເພິ່ນໝົດເລີຍ ນຳເພິ່ນໝົດ. ໂດຍ ຄືເຮັດໄຮ່ນີ້ເອື້ອຍເຮັດຜູ້ດຽວ? ເຮັດຜູ້ດຽວ ຜົວເຮັດບໍ່ໄດ້. ເວົ້າງ່າຍລາວບໍ່ສະບາຍເນາະ ລາວບໍ່ສະບາຍ. ຢູ່ນຳກັນມາຈັກປີແລ້ວເອື້ອຍ? 10 ປາຍປີແລ້ວຢູ່ນຳກັນ. ອຶດເຂົ້າອຶດນ້ຳກໍອຶດ ນ້ອງນີ້ແຫຼະ ເອື້ອຍນີ້ແຫຼະ ໄປຫາ ໄປຮັບຈ້າງ ແລ້ວຊື້ເຂົ້າກະປ໋ອງມາກິນ. ເວົ້າງ່າຍວ່າຄືເວລາເບິດເຂົ້າເບິດກໍມີແຕ່ເອື້ອຍໄປຫາຮັບຈ້າງ. ແມ່ນແຫຼະ ເອົາມາເພື່ອວ່າຊື້ເຂົ້າມາໃຫ້ລູກໃຫ້ກິນ. ແມ່ນ. ເຄີຍມີເອື້ອຍແບບວ່າພາລູກອົດມີຢູ່ບໍ່? ມີແຫຼະ ມື້ຂາດແລ້ວກໍອົດແຫຼະ. ມື້ຂາດກໍອົດ? ອົດ. ມີຄືກັນ. ມັນບໍ່ມີເຂົ້າຊິກິນແລ້ວກໍອົດ ພາລູກນອນ. ຂະໜາດວ່າຢູ່ໃກ້ເມືອງມັນຢູ່ນະເນາະ ແຕ່ວ່າມັນບໍ່ມີເຮັດໄດ້ເນາະ. ມັນບໍ່ມີ. ໃກ້ເມືອງກໍຄືກັນເນາະ. ແມ່ນແຫຼະ. ແຕ່ຢູ່ໃນເມືອງແທ້ໆກໍຍັງອົດເນາະ ບາງເທື່ອເນາະ. ອົດ. ເຫັນເພິ່ນບໍ່ໄດ້ຈ້າງ ແລ້ວກໍບໍ່ມີເຂົ້າກິນ. ຄືຕອນນີ້ນີ້ເບິດແລ້ວບໍ່ເຂົ້າໄຮ່ ຫຼືວ່າເອື້ອຍ? ຍັງສອງສາມເປົານີ້ແຫຼະເຂົ້າ. ສອງສາມເປົາ. ແມ່ນ. ເວົ້າງ່າຍກໍບໍ່ໄດ້ແມ່ນວ່າອັນນີ້ເດ້ພີ່ນ້ອງ ແຕ່ວ່າຄືຫຼັກໆກໍຄືໂລກໄພໄຂ້ເຈັບບຽດບຽນແຫຼະ ເອື້ອຍລາວກໍເຮັດວຽກກັບລູກຊາຍ ລູກສາວຜູ້ນ້ອຍ ຜູ້ກາງເຂົ້າໂຮງຮຽນບໍ່? ລາວອອກແລ້ວ. ນ້ອງເພິ່ນອາຍຸຈັກປີເພິ່ນຄືອອກເລີຍ? ອອກ ບໍ່ມີລົດ ເພິ່ນຮຽນພຸ້ນເດ້ ທາງບ້ານໜອງໝູ່ພຸ້ນ ເພິ່ນຂີ້ຄ້ານຈັກຍ່າງ. ໃຫ້ແມ່ຊື້ລົດ ແມ່ບໍ່ມີເງິນ ແມ່ເວົ້າ. ລົດຖີບອີ່ຫຍັງກໍບໍ່ມີ. ບໍ່ມີ ແລ້ວກໍອອກແຕ່ໂຮງຮຽນບັດນີ້. ໂດຍ. ເພິ່ນວ່າບໍ່ຢາກຮຽນແລ້ວແມ່ເອີຍ ລົດກໍບໍ່ມີ. ແຕ່ວ່າມີລົດຖີບກໍຍັງປັ່ນໄປເນາະ. ໄປຢູ່ ຄັນມີລົດຖີບ. ມັນຫັກເບິດແຫຼະພີ່ນ້ອງເອີຍ ອັນນີ້ກໍທັງສັງກະສີ ຄືມອດບໍ່ເອື້ອຍ ຫຼືປວກກິນຫັ້ນນະ? ມອດ. ມອດເນາະ. ມອດ. ມັນຫຼາຍປີແລ້ວ ມອດກິນເນາະ. 10 ປາຍປີແລ້ວ. ສັງກະສີກໍສັງກະສີເກົ່າເຂົາເຈົ້າບໍ່? ສັງກະສີເກົ່າເຂົາ. ສັງກະສີເກົ່າເອື້ອຍໃຫ້ຫາ. ໂດຍ ໂດຍ. ຜູ້ນີ້ວ່າ ໄດ້ຫຍັງລະກິນແລງມື້ນີ້ເອີຍ ບໍ່ລອຍ? ບໍ່ມີແນວກິນນະລູກ. ບໍ່ ໄດ້ຫຍັງກິນແລງ? ຕົ້ມມາມ່າເດີ ນີ້ເດີ ບ່າວມາໃຫ້ເດີ. ສາທຸລະ. ສາທຸລູກ ປາກບໍ່ເວົ້າ. ປາກລູກ ປາກບໍ່ເວົ້າກໍບໍ່ໄດ້ເດ້ ໃສ່ເສື້ອງາມນຳເຂົາເຈົ້າກໍບໍ່ໄດ້ແລ້ວເວີຍ. ເວົ້າດູລອຍ. ແລ້ວ ມິດຈີລີ. ເວົ້າດູ ເອື້ອຍເວົ້າເປັນໄປຊະເອື້ອຍ. ເອື້ອຍນະເວົ້າເກັ່ງຢູ່. ເກັ່ງຢູ່ເອື້ອຍ ໄປຊະ ໄປທາງໃດ. ເອື້ອຍເພິ່ນອາຍຸຈັກປີ? 12 ປີເອື້ອຍ. 12 ປີ ກຳລັງເວົ້າເປັນພີ່ນ້ອງເອີຍ. ສ່ຳອີຫຼ້າໄຊນີ້ແຫຼະ. ນ້ຳໃຊ້ທຸກຢ່າງຢູ່ນຳປ້າເບິດເລີຍ. ຢູ່ນຳປ້າເບິດເລີຍ. ນະ ໄຟກໍຢູ່ນຳປ້າ. ໄຟກໍບໍ່ມີ ບໍ່ໄດ້ຕໍ່ ບໍ່ມີ ເປັນຂອງຕົວເອງເລີຍ. ບໍ່ມີ. ອາຊີບຫຼັກໆນີ້ຄືຢູ່ບ້ານນີ້ກໍເຮັດໄຮ່ເນາະເອື້ອຍເນາະ. ເຮັດໄຮ່. ຄັນວ່າມີຄົນຈ້າງກໍໄປຮັບຈ້າງ. ຮັບຈ້າງ. ຜູ້ນີ້ເພິ່ນກໍຈ້າງຄືກັນບໍ່ ຄັນຢູ່ນຳໄປ? ເພິ່ນໄປຢູ່ອັນນີ້ກະ. ເອົາ ສົມມຸດຈ້າງກໍເຮົາພາລູກໄປນຳ. ໄປ. ແຕ່ວ່າສ່ວນຫຼາຍເພິ່ນຈ້າງເຮັດຫຍັງເອື້ອຍຢູ່ບ້ານ? ກົນມັນ. ກົນມັນທຸກປີ ເສຍຫຍ້າ ດຳນາ ຍາມດຳນາ. ຍາມດຳນາກໍດຳນາຄືກັນ. ດຳນາ ຮັບຈ້າງເພິ່ນ. ໂດຍ ນ້ອງຂໍອະນຸຍາດຖາມແດ່ ແບບວ່າຄືເອື້ອຍເປັນຄົນພື້ນຖານຢູ່ບ້ານນີ້ ນາກໍບໍ່ໄດ້ມີ? ບໍ່ມີ. ບໍ່ມີ ແບບວ່າຄືແບບວ່າພໍ່ແມ່ແບ່ງໃຫ້ແລ້ວຂາຍ ຫຼືວ່າແນວໃດ? ບໍ່ມີ. ບໍ່ມີເລີຍ ເພິ່ນບໍ່ໄດ້ແບ່ງໃຫ້. ພໍ່ແມ່ກໍບໍ່ມີ. ເພິ່ນກໍບໍ່ມີຄືກັນ. ເພິ່ນກໍບໍ່ມີຄືກັນ. ເພິ່ນກໍເຮັດນາເຮັດໄຮ່ຄືກັນ. ໂດຍ ໂດຍ. ເຮົາຊິຂຶ້ນໄປເບິ່ງເຮືອນ ຂໍອະນຸຍາດຂຶ້ນເບິ່ງໄດ້ບໍ່? ໄປເລີຍ ຂຶ້ນໂລດ. ເອົາ ເອື້ອຍແລ້ວພາເຮົາຂຶ້ນເນາະ ເຮົາກໍບໍ່ກ້າຂຶ້ນແລ້ວ ເອື້ອຍຂຶ້ນຜູ້ດຽວ. ໄປຂຶ້ນ ເນາະ. ເຍາະໄອ້. ໂດຍ. ເອົາ ໄປ ເດີລອຍ. ມີແຕ່ວ່າເອົາຂຶ້ນ ອັນນີ້ ມາມ່າ ພີ່ນ້ອງເອີຍ ມີແຕ່ວ່ານີ້ ໂອ້ຍ ບັນໄດຕຸ້ຍໆຄືເຮົານີ້ຂຶ້ນໄປ ມັນຊິບໍ່ຫັກຊະບໍ່ລະນີ້ນະ. ອັນໂຕນີ້ທາງເຂົ້ານີ້ ທາງນີ້ເນາະ. ທາງນີ້ເຂົ້າ. ໂຕນີ້ ເອົາໄວ້ຊື່ໆເນາະ. ແມ່ນແລ້ວ. ໂອ້ຍ ເນາະ ໄດ້ຫຍັງໄດ້ກິນແລງ? ບໍ່ມີແນວກິນ. ນອນຢູ່ນີ້ເນາະເອື້ອຍເນາະ. ແມ່ນແຫຼະ. ປາ ຄືມືດແທ້ ຍັງບໍ່ທັນໄດ້ໄຕ້ໄຟບໍ່ນີ້ນະ? ຍັງ. ໃສດອກໄຟຢູ່ໃສ ດອກໄຟນະ? ດອກໄຟນີ້ ດອກໄຟອະ. ໃສ? ອັນແຫຼະ ລອງໄຕ້ເບິ່ງດູ. ເອົາ ໂອ້ຍ ມາໃນເຮືອນກໍບໍ່ໄດ້ມີຫຍັງເລີຍເນາະ. ແມ່ນແຫຼະ ບ່າວເອີຍ ທຸກອີ່ຫຼີນີ້. ໂດຍ ຂໍອະນຸຍາດເຂົ້າໃນເຮືອນແດ່ເດີ. ເອົາໂລດ. ຂ້າມໄປຂ້າມມານີ້. ໂອ້ ອັນນີ້ນີ້ຄືນອນຢູ່ນີ້. ແມ່ນແຫຼະ. ລູກສາວນອນໃສຊະ ລູກສາວ? ລູກສາວກໍພາກັນນອນໃນນີ້ແຫຼະ. ກອງກັນຢູ່ນີ້ເລີຍ. ກອງຢູ່ນີ້ແຫຼະ. ລູກຊາຍກໍເປັນບ່າວແຫຼະ. ເຂົານອນໃນພຸ້ນບໍ່ ລູກຊາຍ ຫຼືວ່ານອນນຳກັນ? ນອນນຳກັນນີ້ ລູກຊາຍກະ. ລູກສາວກໍຊິເປັນສາວແຫຼະ. ແມ່ນແຫຼະ. ອັນດຳໆນີ້ມັນເປັນສາເຫດຍ້ອນຫຍັງເອີຍ ມັນຄືດຳ? ຄວັນໄຟເດ້. ຂີ້ຂະເໝົາ. ແມ່ນແຫຼະ. ຂີ້ຂະເໝົາມັນຄວັນຂຶ້ນມາ. ແມ່ນແລ້ວ. ແບບວ່າໄມ້ຕອກທີ່ເກັບມາ ທີ່ວ່າອັນທີ່ອັນນີ້ນະ ຄືເສົາອີ່ຫຍັງ ເຮົາສັງເກດມັນກໍຍັງບໍ່ມີເລີຍເນາະ. ຍັງບໍ່ມີ. ສັງກະສົງສັງກະສີກໍບໍ່ໄດ້ມີເລີຍເນາະເອື້ອຍເນາະ. ບໍ່ໄດ້ມີຫຍັງນະບ່າວເອີຍ. ນ້ອງຜູ້ເພິ່ນນັ້ນວ່າເວົ້າເປັນບັດບໍ່ຢູ່ເດ້ພີ່ນ້ອງ. ເພິ່ນໄປແຫຼະ ຈັກເພິ່ນໄປທາງໃດ. ບໍ່ໄດ້ມີຫຍັງເລີຍເດ້ພີ່ນ້ອງເອີຍ ເຮືອນນີ້ ອັນວ່າເອື້ອຍລາວກໍໄດ້ບໍ່ມີອີ່ຫຼີຫຼໍ. ເວົ້າງ່າຍໆວ່າ ຂໍອະນຸຍາດຖາມ ຖ້ວຍບ່ວງມີພໍ 20 ໃບບໍ່? ຖ້ວຍບ່ວງກໍມີເທົ່ານັ້ນແຫຼະ. ຮະ? ບໍ່ມີຖ້ວຍບ່ວງ. ຖ້ວຍບ່ວງກໍບໍ່ມີ. ບໍ່ມີ. ໂອ້ຍ ສົມມຸດວ່າງານແຕ່ງລູກຊາຍ ງານແຕ່ງລູກສາວນີ້ຊະນະນີ້ນະ. ບໍ່ມີ. ມັນຊິບໍ່ໂທບໍ່ລະ? ຮະ? ບໍ່ມີຖ້ວຍ ບໍ່ມີບ່ວງ. ເຄື່ອງໃຊ້ກໍມີແຕ່ສ່ຳນີ້ເນາະເອື້ອຍເນາະ. ແມ່ນແລ້ວ. ອັນນີ້ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ບໍ່ແມ່ນຜ້າມ່ານ ບໍ່ແມ່ນວ່າອີ່ຫຍັງເດ້ນີ້ນະ. ອັນນີ້ຄືກັນເວລາຝົນຕົກມາແລ້ວມັນຮົ່ວເນາະເອື້ອຍເນາະ. ແມ່ນແລ້ວ. ຍາມຝົນຕົກກໍດັງໄຟກໍໜຶ້ງເຂົ້າກໍຍັງໜຶ້ງບໍ່ໄດ້. ໂດຍ ຍາມຝົນຕົກນີ້ກໍດັງໄຟກໍດັງອັນນີ້ກໍບໍ່ໄດ້. ບໍ່ໄດ້. ອາໄສ ຄືລາວອາໄສດິນຂອງຄົນອື່ນຢູ່ເນາະ. ອັນນີ້ເພິ່ນ າໄສຂອງເຂົາເຈົ້າຢູ່ວ່າຊັ້ນວ່າ ຂອງປ້າຂອງລຸງຢູ່ ບໍ່ຮູ້ວ່າ ຄັນສົມມຸດວ່າມີໄມ້ມີຕອກ ມີເຄື່ອງເຮືອນເຄື່ອງຊານຄົບ ກໍຄືຍ້າຍໄປຢູ່ອີກໝ່ອງອື່ນແມ່ນບໍ່ເອື້ອຍ? ແມ່ນແຫຼະ. ທາງອັນວ່າຜົວເອື້ອຍລາວກະ ອ້າຍບໍ່ສະບາຍວ່າຊັ້ນວ່າ ມີແຕ່ເປັນເຈັບ ເຈັບເປັນເອັນອຸ່ນເນາະ. ແມ່ນແຫຼະ ສ່ວນຫຼາຍເນາະ ລາວໂຊ 2 ປີນີ້ແລ້ວ. ພຸ້ນນະ ປ້າ ຢູ່ມາຫຼາຍປີເຕີບແລ້ວເນາະເອື້ອຍເນາະ ນີ້ເນາະ. ແມ່ນແຫຼະ. ຖ້ວຍບ່ວງກໍມີສ່ຳນີ້ ມີສ່ຳນີ້ແຫຼະ ບໍ່ມີ ຖ້ວຍບ່ວງກໍບໍ່ມີ. ອັນນີ້ກໍເຄື່ອງເອື້ອຍໃຫ້ອະ ຂອງເອື້ອຍເອົາໃຫ້. ແມ່ນ. ໂດຍ ໂດຍ ເວົ້າງ່າຍໆກໍເວົ້າງ່າຍ ນາໄຮ່ນາຕາກ້າເຮົາກໍບໍ່ໄດ້ມີ ບໍ່ມີ. ປະສຸສັດລ້ຽງຫຍັງເອື້ອຍ? ຂໍອະນຸຍາດຖາມແດ່ ປະສຸສັດ. ບໍ່ມີຫຍັງເລີຍ. ງົວຄວາຍ ບໍ່ມີ ງົວຄວາຍໄກແຫຼະ. ແບ້ ໝູ ແບ້ ໄກ່ກໍບໍ່ມີ ໄກ່ກໍບໍ່ມີ. ບໍ່ໄດ້ລ້ຽງເລີຍບໍ່? ບໍ່ໄດ້ລ້ຽງຫຍັງ. ມັນບໍ່ໄດ້ລ້ຽງນີ້ຄືສາເຫດມັນບໍ່ມີ? ມັນບໍ່ມີ. ແບບຫາເງິນມາໄດ້ກໍພໍໄດ້ແຕ່ຊື້ເຂົ້າ ພໍໄດ້ຊື້ເຂົ້າ ໄດ້ແສນໜຶ່ງ ສອງແສນ ຊື້ເຂົ້າກະປ໋ອງ. ໂດຍ ແລ້ວເພິ່ນຈ້າງມື້ເທົ່າໃດເອື້ອຍ ຊຸມື້ນີ້ ປັດຈຸບັນນີ້ ຂໍອະນຸຍາດຖາມແດ່ເຈົ້າ. ມື້ແສນໜຶ່ງ. ມື້ລະແສນ. ແມ່ນແຫຼະ. ລະວັງເດີ ຜູ້ນ້ອຍໆນີ້ເດີ ເຈົ້ານອນນີ້ຄືເຮືອນເຈົ້ານີ້ປວກກິນໃກ້ຊິເບິດເລີຍນະເຮີ້ຍ. ເວົ້າດູ ເວົ້ານຳລຸງອະລ່ອຍ. ແລ້ວ ເຮົາເບິ່ງຄັກໆແລ້ວ ແລ້ວ ຜູ້ນ້ອຍໆນີ້ນະ. ອີຫຼ້າ ເວົ້າດູລູກ. ເວົ້າບໍ່ເປັນ ເບິ່ງຄັກແລ້ວເວົ້າບໍ່ເປັນ. ເອີຍເນາະ ຜູ້ເວົ້າເປັນມັນບໍ່ຢູ່ວ່າຊັ້ນວ່າ. ເພິ່ນໄປນະ ຈະໄປທາງໃດອີກນະ. ຈັກໜ້ອຍຝົນຕົກມາເດ້ເຮີ້ຍ ຈັກໜ້ອຍນີ້ໄດ໋. ຝົນຕົກຈັກໜ້ອຍນີ້ບໍ່ມີໝ່ອງຢູ່ເດ້ ຈັກໜ້ອຍນີ້ໄດ໋. ເວົ້າດູເອີຍ. ເພິ່ນເວົ້າບໍ່ເກັ່ງ ມີແຕ່ວ່າ ເວົ້າບໍ່ເກັ່ງອັນນີ້. ຈຸຟືນຈຸໄຟກໍໜຶ່ງ ອັນນີ້ນີ້ ຢູ່ນີ້ເນາະເອື້ອຍເນາະ. ແມ່ນແລ້ວ. ກໍພີ່ນ້ອງເອີຍ ຂະເໝົາເວລາ ແນ່ ລະວັງເດີລູກຫຼ້າເດີ ມັນຫຼົ່ນໃສ່ຫົວເດີ. ທາງ ຢູ່ເນາະ ຫຼັງເຮືອນ ຮັກບໍ່ຮັກເດ້ ແນວອຳ ເສົາກໍຊິຫັກເບິດແຫຼະພີ່ນ້ອງເອີຍ ເສົາເຮືອນກໍໄດ້ເນາະ. ເບິ່ງຄືຫຼັງໃຫຍ່ ແຕ່ວ່າມັນບໍ່ໄດ້ແມ່ນຫຼັງໃຫຍ່ ກໍຫັກກັນຫ້ຳ ອາດຊິຢູ່ກໍບໍ່ມີ ເວລາຝົນຕົກຝົນລິນມານີ້ກໍມັນຊິລົ້ມເບິດແຫຼະ. ອັນຕາຕາເຕົາ ລາວນັ່ງເຈົ້າຕາເຕົາເພິ່ນປາກ. ເອົ້າ ບໍ່ເອື້ອຍ ຂໍຢາກຖາມ ຢູ່ນີ້ລູກ ເວລາອັນນີ້ຫ້ອງນ້ຳຫ້ອງໃນເອື້ອຍໃຊ້ໃສຊັ້ນນະນີ້? ໃຊ້ນຳປ້າໝົດ ທຸກຢ່າງຢູ່ນຳເພິ່ນໝົດເລີຍ ຢູ່ນຳເພິ່ນໝົດເລີຍ ບໍ່ມີຫຍັງ. ໂອ້ຍ ເນາະ ເຂົາເຈົ້າຮຸບໜີ ເຈົ້າຊິຢູ່ຈັ່ງໃດອັນນີ້ນະ ບໍ່ລະ ບໍ່ ມີບ່ອນຢູ່ ມື້ໜ້າຫ້າຫົກໄປ ແມ່ປ້າບອກ ໂອ້ຍ ສູເອີຍ ຢູ່ບໍ່ໄດ້ລະ ຍ້າຍຊະນີ້ ພໍແຮງແລ້ວ ຊິບໍ່ໄດ້ໄປປຸກຕູບຢູ່ໃສລະວະທີນີ້ ບໍ່ ມີບ່ອນຢູ່ເອີຍ. ອັນນີ້ຄືດິນຂອງເພິ່ນໝົດເລີຍ ຂອງແມ່ປ້າ ເພິ່ນໝົດເລີຍ. ຂອງທາງອ້າຍລາວກໍບໍ່ໄດ້ມີບໍ່ເອື້ອຍ? ບໍ່ມີລາວ. ບ້ານເກີດເມືອງນອນລະພຸ້ນ ຢູ່ດົງເຫັນພຸ້ນລາວ. ເອົ້າ ອ້າຍລາວນັ້ນບໍ່ແມ່ນຄົນບ້ານນີ້ບໍ່? ບໍ່ ຢູ່ດົງເຫັນລາວ. ຄືລາວມາສູ່ເມຍ? ແມ່ນລະ. ລາວມາສູ່ເອື້ອຍຢູ່ພີ້? ແມ່ນລະ ລາວມາຢູ່ນຳປ້າລາວນີ້. ອໍ ອັນນີ້ນີ້ຄື ອັນນີ້ນີ້ເປັນເອື້ອຍເພິ່ນບໍ່ ຫຼືວ່າແນວໃດ? ເອື້ອຍເພິ່ນແຫຼະ. ເອື້ອຍເພິ່ນເອົາຜົວມາຢູ່ພີ້? ແມ່ນລະ. ແລະອັນທາງຜົວເອື້ອຍນີ້ຄົນດົງເຫັນ? ແມ່ນ. ຄົນອາດສະພັງທອງ? ແມ່ນ. ແລ້ວລາວກໍເລີຍຍ້າຍມາຢູ່ນຳເອື້ອຍ? ແມ່ນແຫຼະ. ອໍ ເຮົາຄິດວ່າເປັນຄົນພື້ນຖານຢູ່ບ້ານນີ້ ບໍ່ແມ່ນເນາະ? ບໍ່ແມ່ນ ເພິ່ນຢູ່ພຸ້ນ. ເຂົ້າໃຈລະ ເຂົ້າໃຈລະຊັ້ນນະ ເພາະວ່າທາງສາເຫດທີ່ບໍ່ມີໄຮ່ມີນານີ້ກໍຄືລາວເປັນຄົນຕ່າງຖິ່ນເນາະ. ແມ່ນ. ຄົນຕ່າງຖິ່ນແລ້ວມາອາໄສຢູ່ນຳເປັນເຂີຍຊູ່. ແມ່ນ. ເຂີຍຊູ່ ເມຍກໍບໍ່ມີ ເອື້ອຍກໍບໍ່ມີ ບາດທີນີ້ນະ. ແມ່ນ. ເອື້ອຍກໍບໍ່ມີຄືກັນ. ໂດຍ ໂດຍ ມີແຕ່ວ່າມື້ໜ້າລະເຮົາຊິໃຫ້ໝູ່ເຮົາມາຊ່ອຍກັນເນາະ ເພາະວ່ານ້ອງຜູ້ທີ່ເວົ້າເປັນຫັ້ນບໍ່ຢູ່ພີ່ນ້ອງເອີຍ ລາວບໍ່ໄດ້ຢູ່ເນາະ. ລາວບໍ່ໄດ້ຢູ່ ລາວໄປຫຼິ້ນແລ້ວ. ອັນຜູ້ເວົ້າບໍ່ເປັນມັນຢູ່ ອັນນີ້ນະ ອັນຜູ້ນ້ອຍໆນີ້ມັນຢູ່. ເວົ້າດູລູກ ວ່າແມ່ເອີຍ. ແລ້ວຜູ້ອ້າຍນີ້ກໍເວົ້າບໍ່ເປັນຄືກັນ. ເວົ້າບໍ່ເປັນຜູ້ອ້າຍນີ້ກະ. ພໍດີເຮົາແວະມາແລ້ວກໍເລີຍອັນວ່າ ນີ້ພີ່ນ້ອງເອີຍ ພໍດີທາງອັນວ່າເອື້ອຍລາວຮູ້ຈັກເຮົາຢູ່ເດ້ເນາະ ເຄີຍເຫັນບໍ່ໃນໂທລະສັບ? ເຄີຍເຫັນຢູ່. ເຄີຍເຫັນເນາະ. ຜູ້ນັ່ງນີ້ເອື້ອຍກົກຂ້ອຍແຫຼະ ນັ່ງບົນຂ້ອຍນີ້. ອໍ ໂດຍ ໂດຍ. ມີແຕ່ວ່າມັນຄ່ຳແລ້ວ ຝົນກໍຊິຕົກພີ່ນ້ອງເອີຍ. ຄືຝົນຄືຊິຕົກແລ້ວມື້ນີ້ນະ ເບິ່ງລະ ທຸກຢ່າງເລີຍພີ່ນ້ອງເອີຍ. ລາວກໍຢູ່ນຳປ້າ ຢູ່ນຳປ້ານຳລຸງວ່າຊັ້ນວ່າ ດິນດອນຕອນຫຍ້າກໍບໍ່ແມ່ນຂອງເຈົ້າຂອງເອງ ມາອາໄສເພິ່ນຢູ່ເນາະ. ແມ່ນ. ຂອງເຈົ້າຂອງເອງນະ ຢູ່ບ້ານນີ້ບໍ່? ແມ່ນ. ອໍ ມີຄືກັນຢູ່. ມີ ພໍ່ເຖົ້າປັນໜ້ອຍໜຶ່ງ. ພໍ່ດົມເຮືອນ. ພໍ່ດົມເຮືອນ ເພິ່ນ ພໍ່ດົມເຮືອນ. ແມ່ນ. ເອີ ໂດຍໆ ແຕ່ຍັງ ໂດຍໆ ມັນບໍ່ມີເງິນເຊເຮືອນ. ແຕ່ມັນບໍ່ມີໄມ້ຕອກຂອງຕາ ກໍເກັບໄວ້ປີລະເສັ້ນສອງເສັ້ນ. ໄມ້ຕອກກໍຍັງບໍ່ມີ. ເອີ ເອົາ ມີແຕ່ວ່າເຮົາກໍບໍ່ໄດ້ມີຫຍັງມາຝາກ ມີແຕ່ມາມ່າຫັ້ນແຫຼະເອີຍ. ເຮົາມາແຕ່ບ້ານນ້ຳຄ້າງເມື່ອກີ້ນີ້ ແມ່ນ ມາແຕ່ບ້ານນ້ຳຄ້າງ. ບໍ່ມີ ແຕ່ວ່າມື້ໜ້າເຮົາຊິແວະມາ. ແມ່ນ. ຜູ້ນ້ອຍນີ້ກໍບໍ່ຢູ່ຊ້ຳ ພີ່ນ້ອງເອີຍ ເພິ່ນບໍ່ຢູ່ວ່າຊັ້ນວ່າ. ເອີ ໃຫ້ບ່າວຊ່ອຍແຫຼະ ບ່າວເອີຍ ທຸກນີ້ເບິ່ງ ເຮືອນຢູ່ຍັງບໍ່ມີນີ້. ຍາກເດ້ເນາະ. ເອີ ຜົວກໍໂຊພໍຜົວ. ຜົວກໍບໍ່ມີເງິນປົວຄືກັນ. ເອີ ໂດຍໆ ແຕ່ວ່າທັງນີ້ທັງນັ້ນກໍ ດຽວເຮົາຊິໃຫ້ໝູ່ເຮົາມາຊ່ອຍກັນ. ແມ່ນ ມາຖ່າຍເບິ່ງພີ່ນ້ອງເອີຍວ່າ ຕົວນີ້ກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນ ເຮົາກໍເວົ້າຫຍັງບໍ່ໄດ້ເອີຍ. ຄັນວ່າເພິ່ນຊ່ອຍກໍໄດ້. ເພິ່ນວ່າ ໂອ້ ມັນກໍມີແຕ່ວ່າໃຫ້ຜູ້ໃຫຍ່ເພິ່ນພິຈາລະນາເບິ່ງວ່າເຮົາຖ່າຍລົງໄປແລ້ວ ເຮົາອັນນີ້ລົງໄປແລ້ວ ຄັນເພິ່ນວ່າ ເອີ ແຕ່ວ່າອ້າຍລາວກໍບໍ່ຢູ່ເນາະ. ລາວບໍ່ຢູ່ ຈັກລາວໄປທາງໃດ. ອ້າຍກໍບໍ່ຢູ່ວ່າຊັ້ນວ່າ. ດຽວມື້ໜ້າເຮົາມາ ຄັນວ່າຢູ່ນຳກັນເບິດທຸກຄົນນະ ຊິອັນນີ້ຢູ່ເນາະ. ລາວໄປ ຈັກລາວໄປທາງໃດນີ້ ລູກກໍໄປໝົດ. ອ້າຍລາວບໍ່ສະບາຍ ປອດອັກເສບ. ລາວສູບຢາບໍ່ ຫຼືວ່າແນວໃດ? ແຕ່ຢາແຫຼະ ຄັນລາວເປັນ ລາວບໍ່ໄດ້ສູບຢາອີກ. ເອີ ລະວັງນະ ຜູ້ນ້ອຍໆ ຢ້ານມັນຕິດກັນ. ຢ້ານມັນລາມເປັນວັນນະໂລກແລ້ວມັນຊິ ວັນນະໂລກແລ້ວມັນຊິໂລກຕິດຕໍ່ນະ ມັນຊິຕິດກັນ. ສ່ວນຫຼາຍບ້ານນີ້ເວົ້າຊົນຊາດ ຫຼືວ່າເວົ້າລາວເອື້ອຍ? ເວົ້າຊົນຊາດນີ້ແຫຼະ. ເອີ ສ່ວນຫຼາຍຊິເວົ້າພາສາເຜົ່າຕີເນາະ. ແມ່ນແຫຼະ. ເວົ້າພາສາເຜົ່າຕີ ພີ່ນ້ອງເອີຍ. ເຂດທາງນີ້ຄືຂຶ້ນໄປຮອດຜາບັງ ຮອດກຸດຊຸມຫຍັງນີ້ ພາສາດຽວກັນບໍ່ເອື້ອຍ? ພາສາດຽວກັນ. ອໍ ຄືບ້ານນ້ຳຄ້າງນີ້ຍັງຊິພາສາດຽວກັນ. ແມ່ນແຫຼະ ພາສາດຽວກັນໝົດ. ອໍ ໂດຍໆ ພາສາຊົນເຜົ່າ ຄົນນີ້ ເຮົາຄິດວ່າແຖວນີ້ຜູ້ໄທບໍ່ແມ່ນເນາະ? ບໍ່ແມ່ນ ຜູ້ໄທທາງພຸ້ນ ຜູ້ໄທນະ. ບ້ານນີ້ກໍມີຜູ້ໄທຄືກັນບໍ່ ບ້ານນີ້ກໍ? ມີແຫຼະ ໄປຕໍ່ໄປພຸ້ນ ຜູ້ໄທແຫຼະ. ເອີ ທາງນີ້ມານີ້ຊົນຊາດ. ແມ່ນແຫຼະ. ໂອ້ ໂດຍ ຊາດບຣູໝົດເນາະ ມາໃຈເນາະ. ບລູບໍ່? ບຣູເນາະ ລອຍ. ບລູບໍ່? ເວົ້າພາສາບລູບໍ່ລູກ? ເວົ້າພາສາບລູເລີຍ ເປັນ. ເປັນບໍ່ເຈົ້ານະ? ເວົ້າໄດ້ເລີຍ. ເອົາ ໂອເຄຊະເອື້ອຍ ມີແຕ່ວ່າຢູ່ດີມີແຮງເດີ. ເອີ ສາ ຄັນວ່ານີ້ມີແຕ່ວ່າມື້ໜ້າມື້ໃນເຮົາຊິນີ້ ເອົາ ສະບາຍດີເດີ. ເອົາໄມ້ໃຫ້ເຮົາແດ່ເອື້ອຍເນາະ. ເຮົາກະມີແຕ່ວ່າຄັນອັນນີ້ເດ ເຮົາກະຊິມີແຕ່ມື້ໜ້າແຫຼະ ເຮົາຊິໃຫ້ໝູ່ເຮົາມານຳ ມາຊ່ອຍກັນຫັ້ນແຫຼະ ວ່າຜູ້ໃຫຍ່ເພິ່ນຊິພິຈາລະນາວ່າຈັ່ງໃດ. ຄັນວ່າເຮົາ ອັນນີ້ກະເຮົາກະຕັດສິນໃຈເອງກະບໍ່ໄດ້ ເພາະວ່າທຸກສິ່ງທຸກຢ່າງມັນຢູ່ກັບຜູ້ໃຫຍ່ເພິ່ນ. ມີແຕ່ວ່າເພິ່ນພິຈາລະນາແລ້ວ ເອີ ກະເຫັນຕາມສົມຄວນແຫຼະ. ມີແຕ່ວ່າອັນນີ້ເນາະ ພີ່ນ້ອງເນາະ ອັນນີ້ທາງເອື້ອຍລາວກະມາອາໄສດິນດອນຕອນຫຍ້າຂອງທັງປ້າທັງລຸງຢູ່ ວ່າຊັ້ນວ່າ ກະບໍ່ມີຫັ້ນແຫຼະເນາະ. ຈັ່ງໃດກະຂໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.